ສະບາຍດີທຸກໆຄົນ, ມາຮຽນພາສາອັງກິດນຳຂ້າພະເຈົ້າອີກເຊັ່ນເຄີຍເນາະ ກັບ TJ's English Room. ເຊິ່ງບົດຮຽນໃນມື້ນີ້ຂ້າພະເຈົ້າຈະມາຕອບຄຳຖາມເນາະ, ເພາະວ່າເນື່ອງຈາກບົດຮຽນທີ່ຂ້າພະເຈົ້າເອົາລົງກ່ອນໜ້າກໍຄື 10 verbs in English Part 1 and Part 2 ຄືຂ້າພະເຈົ້າໄດ້ເຮັດໄປສອງວິດີໂອແລ້ວເນາະ, ໄປສອງພາກ, ແຕ່ວ່າມີນັກຮຽນກຸ່ມໜຶ່ງທີ່ຍັງເກີດຄວາມສັບສົນຢູ່ ເພາະວ່າຕອນອາຈານໃຫ້ຕົວຢ່າງເນາະ, ມັນຈະມີໃນກາລະ present simple ຫຼືວ່າ simple present ແລ້ວຈະມີກາລະ past simple ແລ້ວກໍກາລະ future simple. ຊຶ່ງ verb ທີ່ອາຈານເອົາໃຫ້ຫັ້ນ ມັນຈະມີພຽງແຕ່ຮູບດຽວເນາະ, ຕົວຢ່າງ to want ແປວ່າຕ້ອງການເນາະ, to want. ແຕ່ພໍອາຈານເວົ້າປະໂຫຍກຕົວຢ່າງເນາະ, ຕອນເປັນ present ອາຈານໃຊ້ຄຳວ່າ want, ແລ້ວເປັນອະດີດອາຈານໃຊ້ຄຳວ່າ wanted, ແລ້ວອະນາຄົດເປັນ will want. ນັກຮຽນກຸ່ມໜຶ່ງກໍເລີຍເກີດຄວາມສັບສົນວ່າຕົກລົງມັນເປັນແນວໃດແທ້ເນາະ, ເຊິ່ງມື້ນີ້ອາຈານຈະມາອະທິບາຍຕົວນັ້ນໃຫ້ຟັງ. Verbs ກໍຄືຄຳກິລິຍາ ຫຼືວ່າຄຳກຳມະເນາະ. ຄຳກິລິຍາ ຫຼືຄຳກຳມະກໍສ່ວນຫຼາຍຈະສະແດງເຖິງການກະທຳຂອງຕົວປະທານ. ເຮົາອາດຈະເຄີຍເຫັນຈະມີປຶ້ມທີ່ເຂົາເຈົ້າເອີ້ນວ່າກິລິຍາສາມຊ່ອງ, ກໍຄືຈະມີຊ່ອງໜຶ່ງ ຊ່ອງສອງ ຊ່ອງສາມ. ໂອເຄ ເປັນຫຍັງຈຶ່ງມີຫຼາຍຊ່ອງ? ກໍເພື່ອສິ່ງນີ້ເນາະ, ກໍຄືຊ່ອງໜຶ່ງເນາະ, ກິລິຍາຊ່ອງທີໜຶ່ງ ເຮົາຈະໃຊ້ໃນກາລະປັດຈຸບັນເປັນສ່ວນຫຼາຍເນາະ. ສ່ວນຊ່ອງທີສອງ ເຮົາຈະໃຊ້ໃນກາລະອະດີດ. ສ່ວນຊ່ອງທີສາມ ບໍ່ແມ່ນກາລະອະນາຄົດເດີ. ບາງຄົນຈະເຂົ້າໃຈວ່າກາລະທີໜຶ່ງໃຊ້ກັບປັດຈຸບັນ, ກາລະທີສອງໃຊ້ກັບອະດີດ, verb ຊ່ອງໜຶ່ງໃຊ້ກັບກາລະປັດຈຸບັນ, verb ຊ່ອງສອງໃຊ້ກັບກາລະອະດີດ, ແລ້ວ verb ຊ່ອງສາມຈະໃຊ້ກັບກາລະອະນາຄົດ. ຄວາມຈິງບໍ່ແມ່ນ, ຊ່ອງສາມຈະໃຊ້ກັບ perfect tenses. Perfect tenses ກໍຄືຈະເປັນກາລະສົມບູນ, ແຕ່ອັນນີ້ເຮົາຊິບໍ່ເວົ້າເຖິງເທື່ອເນາະ, ເຮົາຈະບໍ່ເວົ້າເຖິງຊ່ອງທີສາມເທື່ອ, ຈະເວົ້າເຖິງແຕ່ຊ່ອງທີໜຶ່ງກັບຊ່ອງທີສອງກ່ອນ. ຕົວຢ່າງທີ່ອາຈານໃຫ້ໃນແຕ່ລະວິດີໂອຫັ້ນຈະມີພຽງແຕ່ສາມກາລະເນາະ. ໂອເຄ ເອົາກາລະ present simple. ດຽວເດີ ອະທິບາຍນີ້ຄືນອີກຕື່ມ. ຄຳກິລິຍາບາງໂຕໃນພາສາອັງກິດ ເວລາປ່ຽນເປັນຊ່ອງສອງກັບຊ່ອງສາມ ເຮົາຈະຕື່ມ ed. ເຮົາເອີ້ນກິລິຍາພວກນີ້ວ່າ regular verbs ກໍຄືຈາກ want ກາຍເປັນ wanted ແລ້ວກະ wanted. ແລ້ວແບບທີສອງ ມັນຈະມີການປ່ຽນຮູບ ແລ້ວຈະມີການຜັນຮູບ, ອັນນັ້ນເຮົາເອີ້ນວ່າ irregular verbs ກໍຄືຄຳກິລິຍາທີ່ບໍ່ປົກກະຕິ, ກໍຄືຊ່ອງໜຶ່ງຈະເປັນ go, ຊ່ອງສອງຈະເປັນ went ແລະ ຊ່ອງສາມຈະເປັນ gone. ບາດນີ້ອີກແບບໜຶ່ງເນາະ ຈະເປັນແບບນີ້ ກໍຄືເວລາຂຽນຈະຄືກັນໝົດ ຄືຄຳວ່າ read ເວລາເປັນຊ່ອງສອງຂຽນຄືເກົ່າ, ແຕ່ເວລາອ່ານມັນຈະປ່ຽນສຽງເປັນ read ແລ້ວກະ read, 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 read. ແຕ່ວ່າກຸ່ມ verb ແບບນີ້ຈະບໍ່ມີຫຼາຍປານໃດດອກ, ສ່ວນຫຼາຍຈະມີແບບໂຕທີໜຶ່ງກັບໂຕທີສອງ. ໂອເຄ ບາດນີ້ມາເບິ່ງປະໂຫຍກຕົວຢ່າງເນາະ. Present simple ໂຄງສ້າງຈະມີ S ຫຍໍ້ມາຈາກ subject ເນາະ, subject. Subject ແປວ່າຕົວປະທານຂອງປະໂຫຍກ, ແລ້ວບວກເຂົ້າກັບ verb ຊ່ອງໜຶ່ງເນາະ. ຕົວຢ່າງໃນປະໂຫຍກນີ້ subject ແມ່ນ I, verb ຊ່ອງໜຶ່ງແມ່ນ want. ແລ້ວອັນນີ້ເປັນພາກສ່ວນຂອງຄຳປະກອບເນາະ. ດຽວເດີ ແປງກ້ອງແປັບໜຶ່ງ. ໂອເຄ ຄືເກົ່າ. ຕົວຢ່າງ I want a car ຂ້ອຍຕ້ອງການລົດໃຫຍ່. ບາດນີ້ to go ເນາະ ທີ່ແປວ່າໄປ. I ເປັນ subject, go ເປັນ verb ຊ່ອງໜຶ່ງ. I go to work ສ່ວນ to work ເປັນພາກສ່ວນຂອງຄຳປະກອບ ແປວ່າ I go to work ຂ້ອຍໄປວຽກ. ແລ້ວປະໂຫຍກທີສາມ I ເປັນ subject, read ເປັນ verb ຊ່ອງໜຶ່ງ, a book ເປັນ object. I read a book ຂ້ອຍອ່ານປຶ້ມ. ບັດນີ້ມາເບິ່ງ past tense ໂຄງສ້າງ subject ບວກກັບ verb ສອງຊ່ອງເນາະ ຈະຕ້ອງແມ່ນສອງຊ່ອງ. ເພາະສະນັ້ນ subject I ເຮົາຈະໃຊ້ want ທີ່ເປັນຊ່ອງໜຶ່ງຄືເກົ່າບໍ່ໄດ້ ເພາະມັນເປັນອະດີດ ຕ້ອງເປັນສອງຊ່ອງ ກໍຄື wanted. I wanted a car ກໍຄືຂ້ອຍຕ້ອງການລົດໃຫຍ່. ອາດຈະເປັນມີຄຳບອກເວລາມາຢູ່ນຳກໍໄດ້ນະ ຕົວຢ່າງ I wanted a car last month ຫຼືວ່າ last year. ແລ້ວຕໍ່ມາຄຳວ່າຈາກ go ຈະກາຍເປັນ went ນະ. ໂອເຄ ຈາກ want ຈະກາຍເປັນ wanted ຈາກ go ຈະກາຍເປັນ went. Went ເປັນສອງຊ່ອງ. I went to work ກໍຄືຂ້ອຍໄປວຽກ ຫຼືວ່າໄດ້ໄປວຽກ ໄປມາແລ້ວເນາະ ເປັນອະດີດ. ແລ້ວຕົວທີສາມ ອັນນີ້ຮູບຂຽນຈະຄືກັນເນາະ ແຕ່ວ່າເວລາອ່ານຈະປ່ຽນສຽງອ່ານເປັນ read. I read a book ກໍຄືຂ້ອຍອ່ານປຶ້ມ ອາດຈະເປັນ yesterday, last night, this morning. ບັດນີ້ມາເບິ່ງ future simple. Future simple ຈະມີ subject ແລ້ວກໍຕາມດ້ວຍຄຳວ່າ will ຫຼືວ່າຄຳວ່າ shall. Will ກັບ shall ຈະແປວ່າຈະເນາະ ແຕ່ວ່າປັດຈຸບັນເນາະ ຄຳວ່າ shall ຈະບໍ່ນິຍົມໃຊ້ປານໃດເນາະ ສ່ວນຫຼາຍຈະໃຊ້ຄຳວ່າ will ແລ້ວກໍຕາມດ້ວຍ verb ຊ່ອງໜຶ່ງ ບໍ່ແມ່ນຊ່ອງສາມເດີ ຕ້ອງແມ່ນຊ່ອງໜຶ່ງຄືເກົ່າ. ຕົວຢ່າງ I subject ຕາມດ້ວຍ will ແລ້ວກໍຕາມດ້ວຍ verb ຊ່ອງໜຶ່ງເນາະ want a car. I will want a car ກໍຄືຂ້ອຍຈະຕ້ອງການລົດ. ບາງທີ I will want a car when I turn 20 years old ກໍຄືຂ້ອຍຈະຕ້ອງການລົດ ຫຼືຂ້ອຍຈະຢາກໄດ້ລົດເມື່ອຂ້ອຍອາຍຸຮອດ 20 ປີ. ແລະຕໍ່ມາເນາະ I ເປັນ subject will go verb ຊ່ອງໜຶ່ງ I will go to work ຂ້ອຍຈະໄປວຽກ. ບັດນີ້ປະໂຫຍກຕົວຢ່າງຕົວສຸດທ້າຍເນາະ I will read a book. I will read a book ຂ້ອຍຈະອ່ານປຶ້ມ. ໂອເຄເນາະ ເປັນແນວໃດ ຊັດເຈນບໍ່? ຄັນຖ້າວ່າຍັງມີຕົວໃດທີ່ຍັງບໍ່ຊັດເຈນ ມີຕົວໃດທີ່ຍັງບໍ່ເຂົ້າໃຈດີເທື່ອ ກໍສາມາດຄອມເມັນມາຖາມກັນຕື່ມເນາະ ອາຈານຈະອະທິບາຍເພີ່ມໃຫ້. ໂອເຄ ຄັນຖ້າວ່າມັກວິດີໂອນີ້ກໍຢ່າລືມກົດໄລ ກົດແຊ ຢ່າລືມ subscribe ໃຫ້ອາຈານແດ່ເນາະ ຄັນຖ້າວ່າເບິ່ງຢູ່ YouTube ແລ້ວກະຂອບໃຈເນາະທີ່ຮັບຊົມວິດີໂອນີ້ຈົນຈົບ ແລ້ວກະອາຈານເວົ້າແລ້ວກະຫຼາຍເກີນໄປເນາະ ອາດຈະໜ້າເບື່ອ. ມາພົບກັນໃໝ່ເນາະໃນວິດີໂອໜ້າ. ສຳລັບວິດີໂອນີ້ ບາຍບາຍ.